ມານັ່ງຖ້າເຊັກອິນເນາະ ມານັ່ງຖ້າເຊັກອິນ 3 ຊົ່ວໂມງ 1000 ເຢນ ກະໄດ້ກິນກາເຟຟຣີ ແລ້ວກະມີອັນນ້ຳໝາກໄມ້ຟຣີເນາະ. 3 ຊົ່ວໂມງ 1000 ເຢນນີ້ເປັນຕາຈ່າຍເດ້ ເພາະວ່າທຳມະດາຢູ່ຍີ່ປຸ່ນນີ້ແພງ. ເຮົາໄປນັ່ງຢູ່ຮ້ານກາເຟາະກາເຟຫັ້ນນະ. ອັນນີ້ເປັນໂຮງແຮມຢູ່ຊັ້ນ 3 ເນາະ ເຂົາເຈົ້າຈະມີຟຣອນເດັສໃຫ້ເຮົາໄດ້ມີອັນໝ່ອງນັ່ງຖ້າ. ຂ້າພະເຈົ້າກໍເອົາຫີບມາສອງໜ່ວຍ ຄັນຊິຫິ້ວໄປມາລົງທະເລກໍໄດ້. ແລ້ວເຮົາຈະເຫັນພວກແອເອເຊຍ ເຂົາເຈົ້າກໍຈະມາເອົາພະນັກງານເຂົາເຈົ້າມາ ແອເອເຊຍກໍມາພັກຢູ່ໂຮງແຮມນີ້ເນາະ ໂຮງແຮມເວດໂຊໂຮເທວ ເພາະວ່າມັນໃກ້ກັບອັນສະໜາມບິນຄັນໄຊແອພອດເນາະ. ເພາະວ່າຂີ່ຈາກອັນອິຊູມິຊາໂນະສະເຕຊັນໄປຄັນໄຊແອພອດຫັ້ນ ຂີ່ລົດໄຟໄປກະໝ່ອງປະມານ 30 ນາທີຫັ້ນນະ. ມັນບໍ່ໄກ ແລ້ວກະອັນຄ່າບ້ານພັກ ແລ້ວກະຄ່າໂຮງແຮມແຖວນີ້ມັນບໍ່ແພງຄືຢູ່ໃນເຂດນຳບະຫັ້ນນະ. ແລ້ວກະຊຸມຊົນມັນກະຄົນບໍ່ຫຼາຍ ນັກທ່ອງທ່ຽວບໍ່ຫຼາຍຫັ້ນນະ ເປັນຕາມາພັກຢູ່ນີ້. ແລ້ວເຮົາຂີ່ລົດໄຟໄປນຳບະກະສະບາຍໆເນາະ ກິນຈາກອັນນັ້ນໄກໄດ້ໂຕນີ້ໄປອິຊູມິຊາໂນະໄປນຳບະຫັ້ນກະປະມານ 30 ນາທີເນາະ. ເປັນຕາຢູ່ໃນເຂດນີ້ແຫຼະເນາະ ມາເຫັນແລ້ວກະ ມື້ໜ້າຄັນໄດ້ມາກະຊິມາພັກແຖວນີ້ເນາະ. ແລ້ວຂ້າພະເຈົ້າກະຖ້າເຊັກອິນຢູ່ໂຮງແຮມ 5 ໂມງເນາະ ກະເລີຍມານີ້ ມາກິນກາເຟຖ້າເນາະ.